ໂອເຄ ມາ. ຄືຕອນນີ້ຂ້າພະເຈົ້າເຮັດໂມຮິໂຕ້ ຄືການໃສ່ນ້ຳກ່ອນ ຄືການໃສ່ນ້ຳກ່ອນເນາະ ຕ້ອງເຕັມໆ ປະມານນີ້. ແລ້ວເຮົາໃສ່ໂຊດາເນາະ ໂຊດາ ໃສ່ໂຊດາໄປ ໃຫ້ມັນເຕັມທີ່ ໃສ່ຫຼອດ ເອົາໄມ້ໄປໃສ່ ແລ້ວກໍປະດັບດ້ວຍຫອມ. ບໍ່ແລ້ວ ມັນຫຼາຍໆ ຕິ ໃສ່ປະມານນີ້ດີເນາະ ໂອເຄ ໂອເຄ ນີ້ຄືເຂົາເອີ້ນໂມຮິໂຕ້ ໃສ່ເຈ້ຍບໍ່ ຫຼືໃສ່ ໃສ່ເຈ້ຍ ໃສ່ຫອມ ນີ້ ອິນເຕີເນັດເຂົາສອນຈັ່ງຊີ້. ໂອເຄ ໝົດຄອດໜຶ່ງເນາະ thank you.